ແມ່ນນະ. ຊຽນແຮງນະ ຊຽນ. ແຕ່ແບກເອົາສາຍໄຟ ສາຍໄຟ ຜູ້ໃດເນາະຊື້ໃຫ້? ໜ້າຈະເປັນສາຍໄຟແມ່ພິມຊື້ໃຫ້ ຊື້ໃຫ້ແຕ່ດົນແລ້ວຊ່ວງນັ້ນ ບໍ່ທັນມາລາວໃຕ້ເພິ່ນນີ້ ກິນເລີຍ ຊື້ໃຫ້ຊ່າງເພິ່ນ ສີ ຫ້າ ກັບບໍ່ເຈັບ. ໂອເຄ ພໍ່ພີ່ນ້ອງເນາະ ເປີດພາບມາ ມາລຸງຕຸງນັງພີ່ນ້ອງ ກັບສາຍໄຟ ເບົາເຈັບຊິເອົາສາຍໄຟໄປໃຫ້ຊ່າງແດງພີ່ນ້ອງ ຢູ່ເຮືອນບໍ່ຕູນ ນ້ອງບອງພີ່ນ້ອງເນາະ ວ່າອ້າຍແດງເພິ່ນຢາກໄດ້ສາຍໄຟວ່າຊັ້ນ ແຕ່ວ່າມື້ນີ້ເບົາເຈັບບໍ່ມີລົດພີ່ນ້ອງ ຊິຍ່າງໄປ ບໍ່ຮູ້ ຢ້ານອ້າຍແດງລາວຖ້າດົນພີ່ນ້ອງ. ແຕ່ກ່ອນຊິໄປຫາກໍກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ໄປຫາຊ່າງແດງກ່ອນ ຊື້ນ້ຳໃຫ້ຊ່າງແດງກ່ອນພີ່ນ້ອງ. ບໍ່ຮູ້ວ່າອ້າຍເພິ່ນມາຈັກຄົນ ຫຼືວ່າສອງຄົນ ຫຼືວ່າສາມຄົນ. ຢູ່ໜ້າຮ້ານລຽບຮ້ອຍພີ່ນ້ອງ. ສະບາຍດີເດີ ເຈົ້າຂອງຮ້ານໄປໃສລະ? ລຽບຮ້ອຍພີ່ນ້ອງ ໄປບາດນີ້ ເບິ່ງໄປເບິ່ງມາກໍງູແດ່ໜ້ອຍໜຶ່ງ ແບກເອົາສາຍໄຟ ສາຍໄຟ ຜູ້ໃດເນາະຊື້ໃຫ້? ໜ້າຈະເປັນສາຍໄຟແມ່ພິມຊື້ໃຫ້ ຊື້ໃຫ້ແຕ່ດົນແລ້ວຊ່ວງນັ້ນ ບໍ່ທັນມາລາວໃຕ້ເພິ່ນນີ້ ກິນເລີຍ ຊື້ໃຫ້ຊ່າງເພິ່ນ ສີ່ ຫ້າ ກັບບໍ່ເຈັບ. ໄປ ຍ່າງເອົາ. ສະບາຍດີເດີ ຊ່ວຍໃຜອີກບາດນີ້? ໂອ້ ໜັກເລີຍ ຮູ້ສຶກໜັກໆ. ໂອ້ຍ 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 ນັ່ງສູບກະບັງ. ປາດໂທ້ ທາງໝູ່ບ້ານບໍ່ເຈັບກະແນວນີ້ແຫຼະ ໄງ ຖ້າມີລົດຜ່ານກະອົດເອົາ. ເຮືອນຄ້າຍໆເບິດ ຊາວບ້ານບໍ່ເຈັບນີ້ ເປັນຫຼັງແບບນີ້ ນີ້ ມາເບິ່ງນີ້ ນີ້ ເປັນແບບນີ້ແຫຼະ. ດົນແລ້ວເດ້ ບໍ່ໄດ້ຍ່າງພີ່ນ້ອງ. ໂອ້ຍ ກຳລັງເຮັດເຮືອນເຮັດການ ເຂດນີ້ກໍໄດ້ ຄ້າຍໆ ເຮືອນຄ້າຍໆກັນ. ພຸ້ນ ເຮືອນບໍ່ຕູນພຸ້ນ ສຸດທາງພຸ້ນ. ຮູ້ສຶກມັນໄກເດ້ ແຕ່ວ່າມັນທາງຊື່ພີ່ນ້ອງ. ເຮົາເກັບຍ່າງໄປປະມານ 10 ນາທີໜ້າຈະຮອດ. ຕອນທ່ຽງນີ້ມີລົດພີ່ນ້ອງເອີຍ ລົດຊິໄປຖ່າຍຄລິບນີ້ມີຢູ່ ແຕ່ວ່າຕອນນີ້ນີ້ຫຼານເພິ່ນໃສ່ຢູ່ ເພາະວ່າຂີ່ລົດຫຼານ ຫຼານເພິ່ນໄປສວນ ໄປເບິ່ງສວນໜ້ອຍໜຶ່ງ. ບໍ່ເຈັບກໍຍ່າງກ່ອນພີ່ນ້ອງເອີຍ ຍາດກັນຂີ່ ເພາະວ່າເສົາອາທິດນີ້ສະບາຍ ຫຼານເພິ່ນບໍ່ໄດ້ໄປໂຮງຮຽນ ເຮົາກໍເລີຍເອົາລົດຫຼານໄປ. ຄັນຍາມຫຼານເພິ່ນໄປ ເຮົາກໍເອົາລົດອ້າຍເຮົາໄປ ຖ້າອ້າຍລາວໃຊ້ ເຮົາກໍໄປກັບທີມງານ. ດີພີ່ນ້ອງເນາະ. ຍັງດີຢູ່ມີທີມງານ, ບໍ່ມີທີມງານແລ້ວບໍ່ໄດ້ໄປ. ໄປນະ. ເບົາຕູນໜ້າຈະບໍ່ທັນລຸກ, ຖ້າລຸກແລ້ວອ້າຍແດງໜ້າຊິບໍ່ໂທຫາ. ໂອເຄ ຊ່ວງນີ້ກໍແປງເຮືອນ, ຊ່ວງນີ້ເຮັດເຮືອນພີ່ນ້ອງ, ມັນເປັນຊ່ວງວ່າງວຽກແຖວບ້ານເຮົາ ເພາະວ່າເກັບກ່ຽວກາເຟລຽບຮ້ອຍ, ພາກັນເຮັດເຮືອນ ແປງເຮືອນ, ທາງນັ້ນເຮັດເຮືອນເບິດ ເຮືອນເບິດ. ເພາະວ່າເກັບກ່ຽວມີເງິນແລ້ວພີ່ນ້ອງ, ເກັບກາເຟລຽບຮ້ອຍ. ໃກ້ແລ້ວພີ່ນ້ອງ. ໂອ້ ເກືອບເຕັມແລ້ວ ຂີ້ຝຸ່ນ. ໃກ້ແລ້ວພີ່ນ້ອງ ປະມານຢູ່ 300 ແມັດ. ດົນແລ້ວບໍ່ໄດ້ຍ່າງ ດົນໆ ຂີ່ລົດ. ໄປ ໄປ ໄປ. ໄງ ປາດໂທ້ເນາະ ບໍ່ມີຊິຖາມ ຂຶ້ນລົດບໍ່? ບໍ່ມີເລີຍ ມິດ ໃຜກໍໄດ້. ໃກ້ແລ້ວພີ່ນ້ອງ. ຜູ້ສາວ ສາວບ້ານຫ້ວຍດຳ ລູກຫຼານບໍ່ຕູນ ນ້ອງເອີຍ. ໂອ້ ໃຜເນາະ ບໍ່ຝົນບໍ່? ເອົາ ເປີດເພງ. ອ້າຍ ປິດເພງແດ່ ປິດເພງ. ໂອ້ ຕິດລິຂະສິດຈົ້າ ອໍ ຕາ ຢ່ານະ ໂອເຄ ໄປ ກວນບັນຍາກາດ. ໂອ້ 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 ລົດມາແລ້ວພີ່ນ້ອງ ຮອດແລ້ວພີ່ນ້ອງເອີຍ. ໂທ້ ມີແລ້ວບໍ່ສາຍໄຟ? ສາຍໄຟ ໂດຍ ຍັງ ສະບາຍດີເດີ ໂດຍ ກຳລັງ ກຳລັງ ເຈົ້າ ແມ່ນລະ ອໍ ເຈົ້າ ບຸກໜັກຂະໜາດ ໂອ້ ຂາດຫຼາຍອາທິດເຕີບ ຂາດຫຼາຍອາທິດ ໂດຍ ຄາວຽກຢູ່ບ້ານ ໂດຍ ມາສອງຄົນບໍ່? ສາມ ສາມ ໃສຜູ້ໜຶ່ງ? ຜູ້ໜຶ່ງອອກໄປນອກ ອໍ ໃຜອອກ? ອ້າຍແດງ ອ້າຍແດງບໍ່? ແມ່ນ ໂດຍ ໂດຍ ເອົ້າ ແນວຝາກ ໂດຍ ຫຼາຍໆ ບ່າວຈິດ ໂດຍ ໂດຍ ໃນຖົງແຫຼະ ຈັບເບິດ ຈັບເບິດ. ໂດຍ ໃສ່ໄຟນຳ ມາລຸງຕຸງຕິງຢູ່. ໂອ້ຍ ລຳບາກເກາະຄໍ ໃສ່ໄດ້ບໍ່ ໃສ່ໄຟນີ້? ຈັ່ງຫວະ ແຕ່ວ່າສາຍມັນໃຫຍ່ຢູ່ ໄດ້ບໍ່? ສະບາຍດີເດີອ້າຍເດີ. ໂດຍ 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 ສະບາຍດີ. ບໍ່ມີຫຍັງ ເອົານ້ຳມາຝາກ ຍ່າງມາ ບໍ່ມີລົດ. ຄັນຮູ້ອ້າຍມີສອງຄັນນີ້ໃຫ້ມາຮັບ. ເອີ ແນວບໍ່ບອກເນາະ. ໂອ້ ໄປຊື້ນ້ຳບໍ່? ໂດຍ. ໂອ້ ເພາະວ່າບໍ່ໄດ້ຊື້ພວກໃຫຍ່. ໂດຍ ໂດຍ. ຢູ່ທ່າແຕງ. ເອົາເລີຍ ນ້ຳໝາກພ້າວ ແກະເລີຍ. ເຮັດມື້ໃດນີ້ ໂຕນີ້ນີ້? ມື້ວານນີ້ບໍ່? ຜ່ານບໍ່? ຜູ້ດຽວ ຜູ້ດຽວ ອ້າຍແດງ. ໂອ້ຍ ສະບາຍດີເດີ. ສູ້ຂະໜາດທີມງານ. ບໍ່ ຫົດແຕ່ເຊົ້າວັນນີ້ ຫົດນ້ຳ. ແມ່ນ. ເປັນຫຍັງຄືຫົດ? ຄືນວານນີ້ແລ້ວຫົດວານ. ອໍ ຫົດໃຫ້ມັນນັ້ນນະ ແມ່ນ. ກໍ່ລະ ລືມຄິດ ຄັນບໍ່ນີ້ຊື້ດິນ ອິດບລັອກໂຕພາຊາວເລີຍ. ມື້ນັ້ນໄປຖາມຢູ່ກັບບໍ່ຕູນ ມັນຈຶ່ງສະບາຍເນາະ ບາດດຽວ ອັນນີ້ກໍ່ສອງເທື່ອ. ແມ່ນ. ແບບນີ້ກໍ່ສອງເທື່ອມັນກໍດົນແດ່ນະ. ຄັນໂຕພາຊາວເລີຍງ່າຍເລີຍ. ບໍ່ຕູນກໍວ່າມັນບໍ່ທັນ ບໍ່ເຫັນເດ້. ກໍຫາກໍເຫັນໄປຮ້ານອ້າຍເພິ່ນ. ຕອນອ້າຍໂທນີ້ບໍ່ທັນລຸກ ບໍ່ທັນລຸກແຕ່ນອນ ລຸກປຸບປັບ ປຸບປັບກໍແລ່ນໄປຫ້ອງນ້ຳ ມັນກໍດົນແລ້ວ ຢູ່ຫ້ອງນ້ຳແລ້ວດົນ. ມື້ນີ້ເຮັດຫຍັງມື້ນີ້ອະ? ກໍ່ນີ້ແຫຼະ ກໍ່ຂຶ້ນ ແມ່ນ. ໂດຍ. ມື້ນີ້ວຽກກໍ່. ແມ່ນ. ກໍ່ໃຫ້ມັນຮອບເລີຍບໍ່? ແມ່ນ ກໍ່ໃຫ້ຮອບເລີຍ. ໂດຍ ໄດ້ເທົ່າໃດກໍເອົາເທົ່ານັ້ນ. ແມ່ນ. ເຮັດຊ້າໆເລີຍອ້າຍ. ເຮັດຊ້າໆເອົາ ຊ້າໆ ແຕ່ມີຄຸນນະພາບ. ໄດ້ບໍ່ອ້າຍ? ປັກສຽບແມ່ພິມໄດ້ຊື້ໃຫ້. ໂດຍ. ໂອ້ ບໍ່ໄດ້ດອກ. ຮະ? ໂອ້ ມັນຕ່າງກັນ. ຮະ? ໃສ? ມັນບໍ່ມີສາມຮູໂຕນີ້. ນີ້ ສາມຮູແຕ່ວ່ານີ້. ໃສວະສາມຮູ ແມ່ນເນາະ. ໂດຍ. ໂອ້ ຄົບສຸດແລ້ວຂະໜາດເລື່ອງ. ຮອດບໍ່ບາດນີ້? ຮອດຢູ່ດອກ. ພໍດີປັບ ປັດໂທ້. ເປີດໃສ່ຈັ່ງໃດອີກບາດນີ້ ມັນລາຍແທ້ໆ. ຕົວເປີດບໍ່? ເບິ່ງກ່ອນ. ໃສ່ ເປີດທາງໃດບາດ? ນັ້ນແຫຼະ. ເບິ່ງມັນມີໄຟຢູ່ນີ້ ເປີດ. ຄືບໍ່ເຫັນໄຟມັນອອກ? ມັນບໍ່ເຫັນ ມັນຢູ່ກາງແຈ້ງ. ແມ່ນບໍ່? ລອງບັງ ສຸບກ່ອນກໍໄດ້ ສຸບກ່ອນ ນ້ອງຊິເປີດເອງກໍໄດ້. ສຸບແລ້ວລອງເນາະ. ໂດຍ. ສຸບໄດ້ແຮງເດ້ ມັນຈັບ. ໄດ້ປະ? ບໍ່. ເດີ ເດີ ເດີ. ປ້ອມແລ້ວນີ້. ບໍ່. ປ້ອມຕຳຫຼວດແລ້ວກໍລ້ຽວຂວາ ເຂົ້າມາເລີຍ. ໄດ້ບໍ່? ບໍ່. ເປີດເບິ່ງ ເບິ່ງ. ຢ່າພາດເດີ. ຄັນໄດ້ກໍປິ່ງແລ້ວແຫຼະ. ໄດ້ບໍ່? ພາດເດີ. ບໍ່ໄດ້. ສະແດງວ່າຢູ່ຫັ້ນ ໄປແປງໃໝ່ຢູ່ຫັ້ນ. ແປງເບິ່ງ. ພຸ້ນ ຢູ່ຫົວຕົວພຸ້ນ. ມັນໄດ້ນະ ໃສ່ສາກໂທລະສັບຂ້າງໜ້າ. ເອີ. ມີສາມຮູ ສອງທາງຫຼັງ ແບບນັ້ນແຫຼະ. ໄດ້ບໍ່? ບໍ່. ເອົາບາງຢ່າງຄືໄດ້. ເອົາເດີ. ໂອເຄ. ໄມ່ໄດ້ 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 ໄມ່ໄດ້ກໍໄມ່ຕ້ອງໃຊ້. ບໍ່ໄດ້. ໄປຕັດຢູ່ຫັ້ນແຫຼະ ຍາກຫຼາຍ. ຕັດຫັ້ນບໍ່ວ່າດອກ ເພາະເຮົາຊິເຈາະ ເຈາະ ເຈາະ. ເຈາະອັນເຕເນາະ. ເຈາະຕົວໃດ? ໂອ້ ເຈາະເສົາຫັ້ນແຫຼະ ຊິໃສ່ເຫຼັກ. ໂອ້ ເມື່ອກີ້ໄດ້ຢູ່ເດ້ອ້າຍ. ມັນໄດ້. ນີ້ນະ ໂຕນີ້ນີ້ນະ ມັດເອົາຢູ່ນີ້ ມັດເອົາໂຕນີ້. ລອງເບິ່ງອ້າຍ ມາ ໄປລອງອີກ. ມີແຕ່ແກະອອກ ສາຍໄຟ. ລອງກໍບໍ່ໄດ້ເລີຍນະ. ໄດ້ບາງຢ່າງນີ້. ມັນໄດ້. ບໍ່ ມັນຕ້ອງມີວິທີນະ. ເມື່ອກີ້ໄດ້ແງດ. ມັນເປັນຈັ່ງໃດ? ຢ່າ ມີໂສ້ວ່າ ເປັນຈັ່ງໃດ? ໄປລອງເບິ່ງເທື່ອໜຶ່ງອີກ ນ້ອງຊິສຽບຕົວນີ້ປະ. ມັນບໍ່ອອກ. ເອົ້າ ຫັນອອກເບິ່ງ. ສັງກະສໍ ໂອ້ຍ. ໄດ້ຄືກັນ ເອົາຕົວນັ້ນເລີຍຊະ. ຮຽບຮ້ອຍພີ່ນ້ອງເອີຍ. ບໍ່ມີທຸບ ຕັດເອົາ ມັນບໍ່ເຂົ້າປານໃດ ບໍ່ໄດ້ເຂົ້າປານໃດ. ມັນບໍ່ແມ່ນໃບ ມັນຖອດອອກ. ສຳບາຍ. ຊິຕັດໄວ້ຈັກກ້ອນອະ? ປະມານສີ່ກ້ອນ. ຕັດໄວ້ສີ່ກ້ອນບໍ່? ສີ່ຫ້າກ້ອນກໍຕັດໃສ່ເລີຍໂລດນະ ສະບາຍ. ຮຽບຮ້ອຍ. ອັນນ່າ ໄດ້ໄປເຮືອນນ້ອງເດີມຢູ່ບໍ່ວານນີ້? ບໍ່. ບໍ່ ມື້ນີ້ໄປບໍ່? ບໍ່ສົ່ງ ບໍ່ທັນ ວ່າຊິໄປພຸ້ນແຫຼະ ບ້ານປາຫຼາຍ. ບໍ່ ຄັນໄປກໍແວ່ເອົາເລີຍສາຍໄຟຢູ່ເຮືອນນ້ອງເດີມນະ. ອໍ ໄດ້ຄືກັນ. ໂອ້ ອ້າຍລືມສາຍໄຟຢູ່ຫັ້ນບໍ່? ແມ່ນໆ. ໂດຍ ໂດຍ ໄດ້ຢູ່. ໝົດສອງເສັ້ນຢູ່ຫັ້ນສາຍໄຟ. ໂດຍ ອ້າຍຄິດວ່າໃສ່ກະສອບແລ້ວ ບໍ່ໄດ້ໃສ່ຊ້ຳ. ໂທຫານ້ອງເດີມແລ້ວບໍ່? ຍັງບໍ່ໂທກັບໄປຫັ້ນ ກະຖາມໂລດ ສາຍໄຟ ໂດຍ ອ້າຍຢູ່ ເອົາມາ. ກໍ່ຮອດໃສອ້າຍ ສູງສ່ຳໃດ? ພີ້ແຫຼະ. ໂອ້ ສ່ຳຂີດນີ້ບໍ່? ແມ່ນ ພີ້ໄມ້ແປ້ນ. ປາດໂທ້ ທີ່ສ່ຳຂີດນັ້ນແຫຼະ ມັນສະເໝີກັນ. ຄັນເຮັດທັນນີ້ ອິດບລັອກໂຕຝາຊາວເລີຍ ງ່າຍອ້າຍ. ແຕ່ວ່າບໍ່ຮູ້ກັບບໍ່ຕູນ ຫາກະເຫັນມື້ນັ້ນ. ໂຕນີ້ ໃຫຍ່ເນາະ ກໍຝາຊາວມັນງ່າຍ ໄດ້ຄວາມໜາເນາະ. ໂດຍ ຂຶ້ນ ຂຶ້ນ ຂຶ້ນເລີຍ. ໂຕນີ້ຖາມວ່າໄດ້ ໄດ້ ແຕ່ວ່າເປືອງປູນ ແລ້ວກໍເປືອງແຮງ ເປືອງເວລາ ໂຕນີ້ນີ້ ແຕ່ກໍບໍ່ເປັນຫຍັງ ເຮົາບໍ່ຮູ້ແຕ່ກ່ອນ ເສຍເວລາອ້າຍແດງໜ້ອຍໜຶ່ງ. ອ້າຍແດງກໍບໍ່ໄດ້ແນະນຳເນາະ. ໂອ້ ເພາະວ່າເຮົາຊື້ໄວ້ແຕ່ດົນແລ້ວເນາະ. ແມ່ນ. ດົນແລ້ວເຮົາຊື້ໄວ້ ບໍ່ແມ່ນເຮົາດອກ ບໍ່ຕູນ. ຊິຕັດອີກບໍ່ອ້າຍ? ຕັດອີກ. ອໍ ເປັນຫຍັງຄືວ່າຢູ່ແຈ້ງບໍ່ໄດ້? ຢູ່ແຈ້ງບໍ່ໄດ້. ຄູ່ນອນ. ຖະໜັດດ້ານເຮືອນ. ແມ່ນ ມີແຕ່ເຮັດເຮືອນຊ່ວງນີ້ ໄປກໍໄດ້ ປັບ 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 ຍັງເຫຼືອແຕ່ເບົາເຈັບນີ້ແຫຼະ. ພຸ້ນຢູ່ລຸ່ມ ໃກ້ເຮືອນສາວນາງຫັ້ນແຫຼະ. ແມ່ນ. ໂດຍ. ຢາກເຮັດຫຍັງ? ມາຖາມບໍ່ເຂົາ ມາຖາມເຂົາແລ້ວ ພໍ່ບ້ານບໍ່ຢູ່ ຜູ້ທີໜຶ່ງເລາະກິນເຫຼົ້າ ຜູ້ທີສອງພຸ້ນໄປຢູ່ພຸ້ນ ໄປກວດຄົນ ໂທຫາອາຈານ ອາຈານນັ້ນຈຶ່ງບອກວ່າ ມີແຂກມາເຮືອນ. ແລ້ວອີ່ບໍ່ເບື້ອງນີ້ ພາສາວ ແລ້ວບໍ່? ລຸ້ນນີ້ໄປຫານີ້ຍາກໆ ມີແຕ່ໂທເອົາ. ປະຈຳການ ເປັນນັ້ນ. ປາດໂທ້ ອັນນີ້ຍັງກຳລັງເລີ່ມນີ້ ເສົາຕົວນີ້ລະຕັ້ງໃໝ່ ເທື່ອສອງເທື່ອສາມ ມັນງ່າຍ ງ່າຍຂຶ້ນກວ່າເກົ່າ. ທຳອິດແລ້ວມັນຍາກ. ໂອ້ ເຮືອນນີ້ກໍເໝາະສົມແລ້ວ ແຄມທາງເນາະແມ່ເນາະ. ຕໍ່ໄປຂາຍເຄື່ອງຂາຍຂອງ ເຫຼົ້າເບຍເນາະ. ແມ່ນນະ. ໂອ້ ສຽນແຮງນະ ເບຍເອືອກ ສຽນ ເຕັບ ເຕັບ ເຕັບ. ອັນນີ້ໝໍຫວຽດຕິເຈາະໃຫ້. ປກຕິມັນເນາະ ຕິຫັ້ນນະ ມັນຢູ່ເຮືອນຢູ່ຫັ້ນນະ ມັນນອນຢູ່ ມັນເຈາະຈັກເມັດ ຈັກເມັດເດ້. ໃສ່ຢູ່ບໍ່ນ້ຳ? ໃສ່ເດ້ ໃສ່ດີຢູ່ດອກ. ອອກສາຍ ອອກສາຍບໍ່? ຄັນວ່ານ້ຳ ຄັນວ່າເຮົາ ມັນເຈາະປັບແລ້ວມັນເປັ່ງປັບປະມານ 40-50 ນາທີນີ້ ມັນໃສ່ນີ້ມັນ ໂອ້ ນ້ຳມັນ ເພາະມັນເປັນຫີນນີ້ເດ້ ຄັນວ່າເປັນຊາຍ ຮະ ອອກເລ່ນ ຈັກເມັດເພິ່ນເຈາະ ບໍ່ເບິ່ງ ທໍ່ເພິ່ນເອງຕິລະວ່າ ອີ່ແມ່ຊື້ ຮະ ອີ່ແມ່ຊື້ ທໍ່ເພິ່ນໃສ່ ຫຼືເພິ່ນໃສ່ເອງ? ໂອ້ ເຈົ້າບໍ່ເບິ່ງວຽດ ໃສ່ເພິ່ນຕົວະ 16 ເອງເຮັດເອງນີ້ ເວລາເຈາະໃສ່ທໍ່ນີ້ ເຮົາເບິ່ງໂລດ ຈັກປອກ ຈັກປອກ. ເທົ່າໃດເພິ່ນວ່າ 16 ລ້ານ ເຮັດທໍ່ 15. ຂ້ອຍຍັງເບິ່ງເລີຍເດ້ ຂ້ອຍໄປຊື້ທໍ່ເອງເລີຍ ຂ້ອຍຊື້ທໍ່ເອງເລີຍ ຂອງຂ້ອຍຍັງ ເຈາະນ້ຳ ເຈາະເບິ່ງ ຍັງສີ່ ເຈາະທາງຫຼັງ ເຮັດທາງເລີຍ ຍັງ 44 ເມັດ ເຮັດແທ່ງເລີຍ. ມັນສະບາຍ ຢູ່ຫັ້ນຄົນເຈາະສະບາຍ ແຕ່ເວລາໃສ່ມັນຕ້ອງຕໍ່ທາງນີ້ອີກ ບໍ່ຢາກຄັກປານໃດ ຄັນເຈາະນ້ຳພີ້ ເຈາະເບິ່ງນີ້ ລົດມັນໄປໄດ້. ເຈາະເລິກ ມັນໃຫຍ່ໂພດ ເອົາຕົວນີ້ ພໍດີ ຈັ່ງວ່າແຫຼະ. ສ່ວນດາມໄມ້ນີ້ ຮະ ດາມໄມ້ຊ່າງໄພຫັ້ນ ດາມໄມ້ຊ່າງໄພກັບມາ ແຕ່ວ່າສ່ວນ ມີເລີຍ ສ່ວນຕົວມາກ່ອນ ອັນນັ້ນນະ ຕອນເທພື້ນ ຖ່າຍຖືໄປ. ນັ້ນແຫຼະ ມີປະຫວັດອາຈານສອນ ໂອ້ຍ ອາຈານສອນຫຍັງເກາະ? ຢ່າຈິງຈັງຕິ ເວລາບໍ່ເວົ້າຫຍອກເຈົ້າກໍໄດ້. ອ້າວ ຢູທູບ ໂອ້ຍ ອາຍ ບໍ່ເປັນຫຍັງ ຄັນເວົ້າຫຍອກເວົ້າຫົວ ໝູ່ກໍຮູ້ວ່າເຮົາຫຍອກ. ເຮົາກໍຫຍອກກັນ ຂະໜາດໄປກັບບ່າວຕູນ ບ່າວຝົນກໍຍັງເວົ້າລອຍນ້ຳຂອງ. ມີ FC ເວົ້າຄືໂມ້ແທ້. ລອຍນ້ຳຂອງເຫັນເງືອກໜ້າຜາກງາບງາບງາບ ອະທິຖານໝໍນັ້ນລາວເຫັນວ່າໝໍ ລອຍນ້ຳຂອງ ເຂົາໄລ່ແທງ. ເຮັດວຽກຢູ່ໄທ ເອງລອຍນ້ຳຂອງມັນລຸງເຮືອງ ມັນເລົ່າຈັກແທ້ ເອງຕັ້ງຈິດອະທິຖານແລ້ວງາບງາບ ໂອ້ ຄ່ອຍຜ່ານເດີ. ແຕ່ຍາມແລ້ງເຄີຍຢູ່ ໄປຮອດກາງແມ່ນ້ຳຂອງເຄີຍຢູ່. ມາຮອດນີ້ແລ້ວຈັກໜ້ອຍ ອັນນ່າ ນອນເລີຍແມ່ນບໍ່? ບໍ່ນອນ ກໍຂຶ້ນເລີຍເນາະ. ກໍນັ້ນນີ້ລະ ຄັນກໍນີ້ກໍກໍນີ້ເລີຍ ຄັນກໍນອນກໍນອນເລີຍ ແຕ່ວ່ານອນນີ້ມັນເປືອງບລັອກ ເປືອງ ເປືອງແຫຼະ. ໂອ້ ບໍ່ທັນນະ. ແມ່ນເນາະ ອັນນີ້ແຫຼະ ໄວເທົ່າໃດແຮ່ງດີ ແຮ່ງແລ້ວໄວ ແຮ່ງຂຶ້ນໄວ. ແນວໃດແນວໃດກໍແມ່ບໍ່ຮູ້ ແມ່ບໍ່ ແມ່ຢູ່ຊື່ໆເດີ. ແມ່ຢູ່ຊື່ ແມ່ບໍ່ຕູນນີ້ ນັ່ງເບິ່ງຊື່ ໆ ອີແມ່ເປັນກຳລັງໃຈດີແລ້ວ. ໂດຍ ເປັນກຳລັງໃຈ ເວລາສ້າງກໍບໍ່ທັນ ນຳແມ່ເອີຍ. ແມ່ບໍ່ຕູນ ພີ່ນ້ອງ ມາໃຫ້ກຳລັງໃຈທຸກວັນ. ເອີ້ນຢ່າງໜຶ່ງກໍໄດ້ ມາຄຸມງານ ແຕ່ລາວບໍ່ໄດ້ເວົ້າຫຍັງ ມາເບິ່ງ ເບິ່ງຢ່າງດຽວນະ ຄຸມຢ່າງດຽວນະ ເບິ່ງຊື່ໆນະ. ຕາມສະບາຍ. ຮະ ເປີດເພງໜຶ່ງ ພໍຊິບໍ່ໄດ້ຍິນ. ເປີດເພງ ພໍດີເຮົາມາຮອດກະປິດ ສັ່ງໃຫ້ປິດເບິດ ກໍຈະວ່າຊິຈົບຄລິບກ່ອນນະບັດນີ້ ພໍໄດ້ເປີດເພງພີ່ນ້ອງເອີຍ. ງ່ອຍເຫງົາຢູ່ ປະມານນີ້ແຫຼະພໍ່ແມ່ພີ່ນ້ອງເອີຍ. ໃຫ້ອ້າຍ ຈຸອ້າຍເພິ່ນເຮັດວຽກຕໍ່ ນີ້ ຄັກສຸດແລ້ວ ນີ້ ເພີນເລີຍ. ຂັ້ນຕອນນີ້ມັນຍາກໆຢູ່. ມີຕິອີກ ແມ່ບໍ່ຕູນນີ້. ເອົານ້ຳຫົດບໍ່? ຝາຊາວຊື່ ບໍ່ເປັນຫຍັງ ສ່ຳນີ້ກໍສຸດລະ ມັນເອີງບໍ່ໃສ່ເງືອ ນີ້ ຕິເອົາພີ່ນ້ອງເອີຍ ບໍ່ງາມປານໃດ. ໂອ້ຍ ເອົາບອດມາເຈາະປູນ. ຮູ້ສຶກວ່າຍາວລະ ຄລິບບ່າວເຈັບພີ່ນ້ອງເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ບ່າວເຈັບກໍຊິຈົບຄລິບກ່ອນ. ຈັ່ງໃດກໍຂອບອົກຂອບໃຈ ຂອບບຸນຂອບຄຸນເນາະ ຜູ້ໃຫຍ່ໃຈບຸນທຸກທ່ານເນາະ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຊົມຄລິບຂອງບ່າວເຈັບພີ່ນ້ອງເນາະ. ພໍ້ກັນຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍບໍ່ມີຫຍັງຫຼາຍ ມາສົ່ງສາຍໄຟໃຫ້ອ້າຍແດງເພິ່ນພີ່ນ້ອງເນາະ ປະມານນີ້. ເຮົາຊິເດີນທາງໄປບ້ານປາຫຼາຍກ່ອນເນາະ. ໄປ ບາຍບາຍພີ່ນ້ອງ.